ເຮົາໄປຕັ້ງຢູ່ໃນເລີຍ. ເອົານ້ຳຮ້ອນ. ໂຕນີ້ເຮົາຕ້ອງໄດ້ເຮັດອັນນັ້ນ ໄອ້ຕົ້ນ ຕ້ອງໄດ້ຊື້ນ້ຳຕຸກໃຫຍ່ເອົາ. ບໍ່ ເຮົາມີນ້ຳກອງຕໍ່ເຂົ້າໂດຍຕົງເລີຍ ໄດເຣັກເລີຍ. ວ່າ ໂອເຄ ແຕ່ກໍສະບາຍຢ່າງ ແຕ່ວ່າເຂົາແນະນຳເດີ ເຂົາບໍ່ຢາກໃຫ້ໃສ່ຕົວນີ້ ນ້ຳດັນ ມັນມີຄວາມດັນ. ນ້ຳດັນ. ບໍ່ໄດ້ດັນ ຕົວນີ້ເປັນທຳມະດາ. ນ້ຳດັນ ດັນ ນ້ຳມັນດັນ. ເອົາອັນນີ້ໄປເຊັດໃຫ້ສະອາດໄປ ເອົານົມນັດເຊັດ. ເນາະ ເຮົາກໍບໍ່ຄ່ອຍຖະໜັດເລື່ອງກາເຟຫັ້ນ. ປົກກະຕິໃສ່ນີ້ເຮົາຈະໄປໃສ່ນ້ຳຕານໃສ່ມັນບໍ່ ຫຼືວ່າເຮົາຈະປຸງຕ່າງຫາກມັນບໍ່? ຖ້າວ່າ ອັນຄືຮ້ານທີ່ເຮົາເຄີຍເຮັດ ມັນຈະກົດຊອດຕ່າງຫາກ ແລ້ວກໍໃສ່ນ້ຳອີກຕ່າງຫາກ. ແຕ່ສຳລັບເຄື່ອງນີ້ເຮົາບໍ່ເຄີຍ. ມັນໂອໂຕ້ເດ້. ໂຕນີ້ຈະໂອໂຕ້ ມັນໂອໂຕ້. ແຕ່ກໍນີ້ເຂົາຢາກໄດ້ແບບຫວານຂຶ້ນ ມີແຕ່ເຮົາແຖມນ້ຳຕານໃຫ້ເຂົາເຈົ້າ. ແມ່ນ ຄັນໂອໂຕ້ເລີຍ ນ້ຳມັນໜ້າຈະລົງອັດຕະໂນມັດເລີຍ.